ปูหมูเทินແລມາລິນ ວັນໜຶ່ງໝູເທິນຕົວໜຶ່ງຈັງເອົາງ່າມັນຖຸຍລັບລຳໄມ້ເສລັບງ່າມັນຢູ່ພອງນັ້ນໝາລິນໂຕໜຶ່ງແລ້ວກໍຫິມມັນ ແລະ ໄລ່ຫັນແມ່ນໝູເທິນ ມາລິນຖາມໝູເທິນວ່າອຳມີເຂນຫຍັງແລະ ກອບສັງສຳລັບງ່າສິຫັງຮຽນຊິກໄວ້ຢູ່ລາແນ ກຳນັນໝູເທິນສັງຕອບວ່າ ໂອຍກໍ ໝາລີນເອີຍ ລອງວ່າອຳມີເຂນນັ້ນມື້ຫຼຽວແຕ່ໃຈຢູ່ ກ້ວຍກາສັງວ່າມີເຂນອາໄນ ເຮົາພໍ່ໂຕຕັນນັ້ນຮອງຕັນໜັງໃນ ເຂົາຕື່ນລັບງ່າເຂົາໄວ້ຢາວໃນຢາວ ລຶ້ງຫຼັງລືມໂຕໃນເປັນລອງຕັ້ງດາທຸກຊຸມສຽມກາຈັງເຮົາເອີ້ນທັງເລັກເຮົາເຕັກເຕັງເຮົາເປັກກິນເຮົາ ລອງພັງຕື່ນໂຕໃນເປັນລອງຕັ້ງດາຂຶ້ນຢາວເມີສູງເສ ຊ້ຳເຮົາເອີ້ນທັງຢາໂກຢຳໄວ້ນັກຊ້ອນທຶກ ຂຽນໃນອຳມຸງມ່ວງເສຕາ ເວົ້າທົບມາດາຕຸບຕອບນັ້ນໂຫຼໂຕຕັນ ລັງກັນຕາເສ